ນາບຸນນຳ. ຈະເລີນພອນເນາະ ຕົນຍາດໂຍມ. ອັນນີ້ເຮົາມາເບິ່ງຕົ້ນຈຳປາພັນງາວ່າຊັ້ນ ຕົ້ນຈຳປາເກົ່າແກ່. ເຮົາຈະມາເບິ່ງປະຫວັດເນາະ ຢູ່ບ້ານສອງຫ້ອງເດີ. ວິວາທະນະສີລິສະນິດຈັງ ວຸດທາປະຈາຍິໂນ. ບ້ານສອງຫ້ອງ ເຮັດປະຕູໂຄ້ງ ແຕ່ວ່າມື້ນັ້ນກໍປິດ ກໍຖືໂອກາດໃສ່ເຮັດຈັ່ງຊີ້. ໂອ້ ວິກິດກາຍເປັນໂອກາດເລີຍ. ນີ້ ເອົາ ບໍ່ຢາດນ້ຳ ບໍ່ຢາດນ້ຳແມ ຢາດເລີຍໂລດ. ສາທຸ ສາທຸ. ນິມົນ ເອົາທີ່ເຮົາໄດ້ນະ. ອັນນີ້ຄືສາລາໂຮງທຳເພິ່ນເນາະ ເກົ່າແກ່ ແຕ່ວ່າເພິ່ນເຮັດໃໝ່ກໍຄືນີ້ ນີ້ ນິມົນເລີຍ ອັນນີ້ ເພິ່ນເຮັດໃໝ່. ອັນນີ້ຄືພັດທະສີມາເນາະ ກຽມຊິສົມມຸດ ຫຼືວ່າສົມໂພດ ແບບຢູ່ຫຼວງພະບາງ ໝົດ 5 ລ້ານບາດ 5 ລ້ານ 6 ລ້ານບາດນີ້ແຫຼະນີ້. ກ່ອນລົງສະພາບາດເພິ່ນ